ຄື່ອງໄປພາກໃຕ້ ໄປຊ່ວຍເຫຼືອຄົນນ້ຳຖ້ວມ. ຕອນນີ້ກຳລັງແພັກເຂົ້າຈີ່ໄປໃສ? ກຳລັງແພັກເຂົ້າຈີ່ໄປຊ່ວຍຜູ້ປະສົບໄພນ້ຳຖ້ວມ. ສະບາຍດີທຸກທ່ານ ຍິນດີຕ້ອນຮັບເນາະ. ມື້ນີ້ທາງທີມງານຮ້ານເຂົ້າຈີ່ແຊບພູເພັດບ້ານພ້າວ ທັງສາຂາ 1 ສາຂາ 2 ສາຂາ 1 ກໍຢູ່ໃນບ້ານພ້າວ ເມືອງປາກງື່ມ ກຳແພງນະຄອນຫຼວງວຽງຈັນ, ສ່ວນສາຂາ 2 ກໍຢູ່ທີ່ເມືອງໂພນໂຮງ ຢູ່ໜ້າຕະຫຼາດໂພນໂຮງ ຫຼືວ່າຄິວລົດເມເກົ່າຂອງເມືອງໂພນໂຮງນັ້ນເອງ. ຮ່ວມກັບທາງຄ້າຍເພງລາວລ້ານຊ້າງ ມື້ນີ້ພວກເຮົາໄດ້ນຳພາເອື້ອຍນ້ອງຈຳນວນໜຶ່ງ ເພື່ອທີ່ຈະໄປຮ່ວມໃນການສົມທົບກັບພາກສ່ວນລັດ ເພື່ອແບ່ງປັນນ້ຳໃຈໃຫ້ກັບຜູ້ປະສົບໄພນ້ຳຖ້ວມ. ສະພາບຂອງການເດີນທາງໂດຍລວມກໍໂອເຄ, ເສັ້ນທາງຖະໜົນຫົນທາງກໍຍັງງາມຢູ່ຕອນນີ້ ຕັ້ງແຕ່ມາແຕ່ວຽງຈົນຮອດພີ້ເນາະ, ແຕ່ວ່າຢູ່ໃນລົດ ມັນຄ່ອນຂ້າງບໍ່ຄ່ອຍມີໝ່ອງຢູ່ ເນື່ອງຈາກວ່າໄດ້ບັນຈຸເຂົ້າສານອາຫານແຫ້ງຕ່າງໆນານາ ແລະກະເປັນເຂົ້າຈີ່ ເຊິ່ງວ່າພວກເຮົາຈະມາມອບ ມາຊ່ວຍເຫຼືອຄັ້ງນີ້ກໍຄືເຂົ້າຈີ່ຈຳນວນ 5,000 ກ້ອນ ແລ້ວກໍຈະມີທາງອົ່ວ ໄສ້ອົ່ວນີ້ກໍຢູ່ 100 ກິໂລ ແລະກະອົ່ວຫວານອີກ 50 ກິໂລ. ນອກຈາກນັ້ນກໍຈະໄດ້ທັງວັດຖຸການແບ່ງປັນນ້ຳໃຈຈາກທາງວັດແກ້ວປ່າດົງມະຄາຍເນາະ, ວັດປ່າດົງມະຄາຍເນາະ ເຊິ່ງໄດ້ຮັບການບໍລິຈາກຈາກທາງວັດປ່າດົງມະຄາຍ ກໍຈະມີທັງນ້ຳດື່ມ 15 ແກັດນະ, ໝີ່ໄວໆນັ້ນ 17 ແກັດ ແລ້ວກະຈະມີທັງເຂົ້າ 17 ຖົງ ແລ້ວຈະມີເຂົ້າໜົມເປົາໃຫຍ່ໜຶ່ງ ທີ່ຈະ ເພິ່ນກະຍັງຕິດພາລະກິດເນາະ, ທາງພະອາຈານກະບໍ່ສາມາດທີ່ມາຮ່ວມບໍລິຈາກໄດ້ ກໍເລີຍຝາກເອື້ອເຟື້ອເຜື່ອແຜ່ມາທາງນີ້ ໃຫ້ກັບທາງລາວລ້ານຊ້າງ ແລະ ຮ້ານເຂົ້າຈີ່ແຊບພູເພັດ ເປັນຕົວແທນໃນການມາສົມທົບແບ່ງປັນນ້ຳໃຈໃຫ້ກັບຜູ້ປະສົບໄພນ້ຳຖ້ວມໃນຄັ້ງນີ້. ຈະເລີ່ມບ່ອນນີ້ພວກເຮົາໄດ້ເດີນທາງມາຮອດແລ້ວ. ສະພາບຂ້າງໜ້າກໍຄືວ່າຈະເປັນຈຸດທີ່ທາງພາກສ່ວນລັດໄດ້ກະກຽມໄວ້ໃຫ້ກັບພໍ່ແມ່ປະຊາຊົນໄດ້ມາພັກພາອາໄສ ຫຼັງຈາກການເຄື່ອນຍ້າຍຫຼາຍໝູ່ບ້ານ, ຫຼາຍເຮືອນຊານ, ຫຼາຍຮ້ອຍຊີວິດ, ຫຼາຍພັນຊີວິດທີ່ວ່າໄດ້ຍ້າຍມາຢູ່ພີ້ກ່ອນ ຈົນກວ່າທີ່ນ້ຳມັນຈະແຫ້ງ. ນະ ປັດຈຸບັນນີ້ກໍຖືວ່າແນມຂ້າງໜ້າໄປກໍຈະມີແຕ່ທະເລລາວທີ່ບໍ່ໄດ້ປາດຖະໜາ ເຊິ່ງມາກໍຍັງບໍ່ຮູ້ວ່າສະພາບການຈະເປັນຈັ່ງໃດແດ່ ເຊິ່ງກະຄ່ອນຂ້າງລົດຕິດຫຼາຍພໍສົມຄວນ. ດຽວເບິ່ງວ່າຈະເຂົ້າໄປໄດ້ສ່ຳໃດ ແລະ ຈະໄປເບິ່ງເອົາຂໍ້ມູນລາຍລະອຽດໃນການທີ່ຈະຊ່ວຍເຫຼືອ ວ່າພວກເຮົາຈະຊ່ວຍໃນຮູບແບບໃດໄດ້ແດ່. ວິດີໂອ ວິດີໂອ. ເອົ້າ ຕອນນີ້ກຳລັງກຽມເນາະ ຊິ ເອົາເຄື່ອງໄປໃສ່ວັດບໍ່? ຊິຊ່ວຍເຫຼືອ ມີແມ່ຕູ້ເສຍຊີວິດຢູ່ທາງວັດເນາະ ມາບໍ່ໄດ້ ຢູ່ກາງນ້ຳ ກຳລັງຂົນເຄື່ອງຂອງໄປ ນຳມາເລີຍ. ຊ່ວຍລາວເດີ້ ລາວໜັກຫັ້ນ.